ທັກທາຍສະບາຍດີຄືເກົ່າພີ່ນ້ອງ. ມື້ນີ້ກໍບໍ່ມີຫຍັງຫຼາຍດອກພີ່ນ້ອງ, ຊິພາມາເບິ່ງບັກໂມເນາະ. ນີ້ຄືສວນບັກໂມເຮົາ. ນີ້ກໍເປັນໝາກເດີພີ່ນ້ອງເດີ, ເປັນໝາກເດີ. ໃຫຍ່ເຕີບແລ້ວເນາະ, ສ່ຳຂາສ່ຳແຂ້ງແລ້ວເນາະພີ່ນ້ອງເນາະ. ຫຼາຍໜ່ວຍເດີພີ່ນ້ອງ. ນີ້ໜ່ວຍໜຶ່ງ ແລ້ວກໍພຸ້ນຫຼາຍເນາະພີ່ນ້ອງ. ນີ້ໜ່ວຍໜຶ່ງນີ້ພີ່ນ້ອງ, ໜ່ວຍໂຕນີ້ ມັນກຳລັງໃຫຍ່ເນາະພີ່ນ້ອງເນາະ. ນີ້ ໂອ້ຍ ປູກປະມານ 2 ເດືອນພີ່ນ້ອງ, 2 ເດືອນ 2 ເດືອນ. ນີ້ຫຼາຍຢູ່ເດ້ພີ່ນ້ອງ, ຫຼາຍຢູ່ເດ້. ໂອ້ ໂຕນີ້ຄືເປັນອັນນີ້ ນີ້ ປ້າ ໂຕນີ້ແຮງຫຼາຍພີ່ນ້ອງເອີຍ, ແຮງງາມນີ້. ນີ້ ໜ່ວຍນີ້ ນີ້ ຫຼາຍໜ່ວຍຢູ່ພີ່ນ້ອງເອີຍ. ໂອ້ ລຸງລະງາງຢູ່. ເຮົາປູກກໍບໍ່ຫຼວງຫຼາຍປານໃດດອກພີ່ນ້ອງ, ປູກໂມແລ້ວ ແລ້ວກໍໃສ່ໝາກໂພດສັບນຳເນາະພີ່ນ້ອງເນາະ, ເພື່ອບໍ່ໃຫ້ມັນເປືອງພື້ນທີ່. ໃສ່ໝາກໂພດສັບນຳ, ໝາກໂພດກໍງາມຢູ່ເດ້ພີ່ນ້ອງ. ຈັກໜ້ອຍຈັ່ງຊິໃຫ້ນ້ຳເພິ່ນນີ້. ນີ້ ພາບບັນຍາກາດຕາມທ້ອງໄຮ່ທ້ອງນາພີ່ນ້ອງເອີຍ ປະມານນີ້ແຫຼະ. ສຳລັບຄລິບນີ້ກໍສ່ຳນີ້ແຫຼະພີ່ນ້ອງ. ພໍ້ກັນໃນຄລິບໜ້າເດີພີ່ນ້ອງເນາະ. ໂອ້ຍ.